ສຳບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າຊ່ອງລົງຄູ່ສູ້ບໍ່ຖອຍ. ພີ່ນ້ອງ ມາພົບມາພໍ້ກັນມື້ນີ້ກໍໄດ້ອາຫານດີ ຄືໄດ້ກວາງຫິມະ ຫຼື ກວາງແຄຣິບູ ພໍດີເຮັດອົບກະດູກຂ້າງກວາງແຄຣິບູ ເຮັດຕຸ້ນໄວ້ຕັ້ງແຕ່ມື້ຄືນ ຄືຕອນນີ້ກໍໄດ້ເວລາລະ ໄດ້ໂອກາດລະ ກໍຊິມາ ພີ່ນ້ອງມາ ເວົ້າຫຼາຍຢ່າຫ່າງ ມາກິນເຂົ້ານຳກັນ ແຊບໆ. ເປື່ອຍ ມັນໄດ້ເຄື່ອງເທດ ມັນໄດ້ ຫອມເຄື່ອງສະໝຸນໄພເນາະ. ຂີງ ໃສ່ຂີງມັນຫອມ. ຮ້ອນ. ຄືມັກກະດູກຂ້າງ ເຮົາເຮັດອົບກະດູກຂ້າງ ເພາະວ່າເປັນຊີ້ນທີ່ແຊບທີ່ສຸດອະ ສຳລັບຜູ້ຂ້ານະ. ຊີ້ນມັນເປັນ ເອີ້ນວ່າມັນເປັນເທນເດີນ. ມັນຮ້ອນ. ພີ່ນ້ອງໄດ້ເຫັນຄັກໆ. ໂອ້ຍ ຫວານ. ດົນແລ້ວບໍ່ໄດ້ກິນ. ຕິດກະດູກອ່ອນເດ້. ໂອ້ ພວກຂາພວກຫຍັງມັນກະຊີ້ນຫຼາຍໂພດ. ແບບນີ້ນີ້ ຊີ້ນປົນເອັນ ເວລາຫຍ້ຳມັນຈະກຸດໆໆໆ. ເປັນຕາແຊບນະພີ່ນ້ອງ. ກະດູກອ່ອນນະ ມັນຫຍ້ຳມັນໄດ້ດອກ ກະດູກຂາມັນ ຊ່ວງບ່ອນປາຍໆມັນ ປາຍສຸດກະດູກຂາມັນ. ສຸດຍອດ. ເປັນສັດປ່າ ບໍ່ມີສານເຄມີພີ່ນ້ອງ ບໍ່ໄດ້ລ້ຽງດ້ວຍເຄມີ ອໍແກນິກລ້ວນໆເລີຍ. ມັນເປື່ອຍ ເຫັນບໍ່? ໂອ້ ມັນຫວານ. ຊຶ່ງຕິດຢູ່ລູກຂ້າງນະ ນ້ຳມັນຈະກຸດ ກຸດ ກຸດ ກຸດ. ເພາະເປັນຊີ້ນທີ່ມີເອັນແຊກ ເຫັນບໍ່? ກະດູກອ່ອນມັນຫຍ້ຳກຸດ ກຸດ ກຸດ ກຸດ. ເຂົາຂາຍໃຫ້ໂຕໜຶ່ງ ໂຕລະ 100 ເຂົາຕັດຫຍັງໃຫ້ລຽບຮ້ອຍເບິດເລີຍ. ເຮົາໄປຊື້ຊີ້ນຢູ່ຕະຫຼາດກໍ 100 ບໍ່ໄດ້ຫຍັງ ໄດ້ບໍ່ພໍເທົ່າໃດ. ນີ້ ໂອ້ ເຕັມຖັງເລີຍ ໂຕໜຶ່ງ. ມັນຫວານ ຊີ້ນແຄຣິບູ ຊີ້ນສັດກວາງ ກວາງຫິມະ ມັນທົນຄວາມໜາວພີ່ນ້ອງ. ໂອ້ຍ ໜາວ ຈັກລົບເທົ່າໃດ ລົບ 40-50 ລົບເປັນ 100 ມັນກໍທົນນະ ມັນຢູ່ກັບຄວາມໜາວນະ ສຸດຍອດແລ້ວເດ ກວາງອັນນີ້ນະ ມັນນອນນີ້ນະ. ລົດເປັນ 100 ມັນກໍຢູ່ສະບາຍ. ມັນເກັ່ງ. ອັນນີ້ກວາງ ອັນນີ້ສຳລັບຄົນເອສກິໂມ ເຂົາຈະລ່າໄດ້ບໍ່ມີກຳນົດ, ແຕ່ວ່າພວກເຮົາເຈົ້າຂ້ອຍທຳມະດາທົ່ວໄປກໍເຂົາມີລິມິດໃຫ້. ສຳລັບເຜົ່າພື້ນເມືອງແລ້ວ ທີ່ນີ້ມັນສະບາຍ. ອີ່ມແລ້ວ ຊິເບິດບໍ່ນີ້? ກິນ ພະຍາຍາມເອົາໃຫ້ເບິດ. ໄປຕັກມາແລ້ວ. ຫອມຂີງ ເພາະວ່າຂີງ ໃສ່ຂີງຫຼາຍ ຫອມ. ປົກກະຕິຂີງເຮົາກິນສົດກໍໄດ້ ເຮົາກິນກັບເຂົ້າກັບນ້ຳ ເປັນຢາ. ດຽວມາໃສ່ຈັ່ງຊີ້ວ່າປຸງກັບອາຫານ ໂອ້ຍ. ເທ້ພີ່ນ້ອງ ມັນຍາວຫຼາຍລະ ວ່າຊິສັ້ນໆ ໃຊ່ເນາະ ດຽວມັນຊິຍາວ. ເອົາຕົວນີ້ກ່ອນລະກັນ ຊິເຄລຍພື້ນທີ່ ພື້ນທີ່ໂຕນີ້ໃຫ້ມັນລຽບຮ້ອຍກ່ອນ. ເຈີກັນໃໝ່ ໂຊກດີ ບາຍບາຍ.